ຂໍອະນຸໂມທະນານຳຄູບາແມ່ມເນາະ ທີ່ອຸດສາຫະພະຍາຍາມໄດ້ສູດພະປາຕິໂມກຈົນຈົບເນາະ. ກໍຖືວ່າເປັນກຳທີ່ເຮັດໄດ້ຍາກສຳລັບປັດຈຸບັນນີ້ ນັບມື້ນັບນ້ອຍລົງ. ຄູບາອາຈານທີ່ຈະຊົງປາຕິໂມກນີ້ກໍນັບມື້ໜ້ອຍລົງ. ສະນັ້ນເຮົາຕ້ອງຟື້ນຟູເນາະ ຢ່າໃຫ້ມັນຫຼາຍ ເຮົາຕ້ອງສົ່ງເສີມຟື້ນຟູ ພະຍາຍາມເອົາເປັນຕົວຢ່າງວ່າຊັ້ນໄປ. ສຳລັບຜູ້ທີ່ຍັງບໍ່ທັນໄດ້ ກໍເບິ່ງຜູ້ທີ່ເພິ່ນໄດ້ ເພິ່ນເຮັດຈັ່ງໃດ ເພິ່ນເຮັດຈັ່ງໃດຈັ່ງໄດ້ ຕ້ອງໄປຖາມລາວໄປ. ຢ່າງຄູບາແມ່ມກໍດີ ຄູບາຈິດກໍດີ ເຮັດຈັ່ງໃດຄູບາ ເຮັດຈັ່ງໃດຄືຄູບາຄືສູດໄດ້? ຄູບາເພິ່ນກໍຊິບອກ ຂ້ານ້ອຍທ່ອງເອົາ ຕ້ອງໃຊ້ຄວາມພຽນ ເຄັດລັບ ເຄັດລັບໃນທີ່ນີ້ກໍຄືໝັ່ນ ດຸໝັ່ນ ໝົມຈັນ ໝົມຈັນເນາະ ໝົມຈັນ ຫຼື ທຸດົງດອງ ໄດ້ຄືກັນ. ເອີ້ນວ່າຄາຖາອໍປ່ອງ ພະຍາຍາມ ບໍ່ມີຫຍັງທີ່ຈະເຮັດບໍ່ໄດ້. ຄົນມີຄວາມພະຍາຍາມເຮັດອີ່ຫຍັງບໍ່ສຳເລັດ ເລື່ອງບໍ່ມີນະ ກໍຕ້ອງມີ ຖ້ານຳແຕ່ພະຍາຍາມເນາະ. ອົງທີ່ຍັງບໍ່ທັນໄດ້ກໍພະຍາຍາມຄົ້ນຄວ້າ ເລົ່າໄປ ເລົ່າໄປ ຄືເຮົາເລົ່າສູດມົນນີ້ແຫຼະ ກໍເຫັນຈົບໄດ້ແຫຼະເນາະ ຈົບໄປ. ສະນັ້ນມັນເປັນສິນຂອງເຮົາເອງ ເຮົາຈະພົ້ນນິໄສໄດ້ກໍຕ້ອງອາໄສພະປາຕິໂມກອັນນີ້ແຫຼະ. ຖ້າບໍ່ຊັ້ນເຮົາໄປຢູ່ທາງອື່ນ ຢູ່ຜູ້ດຽວກໍຈະຕ້ອງອາບັດທຸກກົດໄປຕະຫຼອດເວລາ ເພາະວ່າບໍ່ພົ້ນນິໄສ. ເຖິງມີພັນສາ 10 ພັນສາ 60 ກໍຢ່າ ຖ້າບໍ່ໄດ້ພະໂຕວິພັງ ກໍຖືວ່າຍັງບໍ່ພົ້ນຈາກນິໄສ ຕ້ອງໄປຖືນິໄສຢູ່ຄືເກົ່າ. ອັນນີ້ນີ້ເປັນກ່ຽວກັບເຮົາໂດຍຕົງ ກ່ຽວກັບເຮົາໂດຍຕົງເລີຍ. ສະນັ້ນຕ້ອງມີຄວາມວິລິຍະອຸດສາຫະເລົ່າຢູ່ເລື້ອຍໆ. ເບື້ອງຕົ້ນນີ້ຈະເລົ່າຍາກນະ ເລົ່າໄປແລ້ວມັນຈະລຶ້ງສຳນວນ ລຶ້ງ ມັນກໍຈະໄດ້ງ່າຍຂຶ້ນ ໄວຂຶ້ນ. ເຮົາກໍເບິ່ງຄວາມສາມາດຂອງເຮົາວ່າ ເຮົາຈະເລົ່າໄດ້ຂະໜາດໃດ. ສົມມຸດວ່າຂໍ້ສັ້ນໆ ອາດຈະເລົ່າເທື່ອດຽວ, ຂໍ້ຍາວກໍຈະແບ່ງໄປ ຄືເຮົາແບກຂອງນີ້ແຫຼະ. ຂອງໜັກເຮົາກໍຄ່ອຍໆທຽນໄປ ແບ່ງໄປ ເຊັ່ນແບກກະສອບເຂົ້າສານ ເປົາເຂົ້າສານ ເປົາ 100 ກິໂລ ເຮັດຈັ່ງໃດຊິແບກໄດ້? ເຮົາກໍຕ້ອງເອົາເປົານ້ອຍໆມາທຽນເອົາເທື່ອລະໜ້ອຍໆໄປ. ອັນນີ້ກໍເໝືອນຄ່ອຍໆເລົ່າໄປເທື່ອລະໜ້ອຍລະໜ້ອຍ ໃຊ້ຄວາມພຽນ ໃຊ້ເວລາ. ເຮົາຢ່າເອົາຕາມຄົນອື່ນ ເອົາຕາມເຈົ້າຂອງ. ຖ້າເອົາຕາມຄົນອື່ນນີ້ມັນທໍ້ເດ້. ເຫັນຄົນອື່ນເລົ່າໄດ້ໄວ ເຮົາ ບ້າ ເຮົານີ້ຄືບໍ່ໄດ້ເນາະ ມັນຈະທໍ້ຖອຍ. ຄືວ່າເຮົາເຮັດໄດ້ສ່ຳທີ່ເຮົາໄດ້ ເຮົາເຮັດໄດ້ສ່ຳນີ້ກໍເຮັດສ່ຳນີ້. ເອົາມື້ລະແຖວ ສອງແຖວ ສາມແຖວໄປ ເອົາມັນຄ່ອງໆໄປເລື້ອຍໆ. ຄິດວ່າໄດ້ທຸກອົງນະ ເພາະວ່າຂ້ານ້ອຍເຫັນມາຫຼາຍລະ. ຫຼວງປູ່ຫຼວງຕາອາຍຸ 70-80 ເພິ່ນກໍຍັງເລົ່າໄດ້. ເຮົາວ່າເຮົາແກ່ກໍບໍ່ແມ່ນ ວ່າເຮົາຫົວບໍ່ດີ ຢ່າໄປໃສ່ຮ້າຍຕົວເອງເນາະ ອາດຈະໄປໃສ່ຮ້າຍຕົວເອງ. ຄົນຫົວດີເລົ່າບໍ່ໄດ້ ກໍເພາະວ່າບໍ່ມີຄວາມພຽນນັ້ນເອງ. ສະນັ້ນກຳລັງເນາະ ກຳລັງເປັນພະໜຸ່ມພະນ້ອຍ ຄວາມຈຳດີຂະໜາດ. ຢ່າຕ້ອງໃຫ້ຄວາມຈຳເຮົາເສື່ອມຈັ່ງມາເລົ່າ ມັນຍາກເດ້. ເອົາຕອນຄວາມຈຳທີ່ມັນດີໆນີ້ແຫຼະ ເຫື່ອແຮງກໍດີ ຄວາມພຽນກໍດີ. ອາຍຸຫຼາຍກໍມັນຈະອ່ອນໂຕລົງໄປທຸກຢ່າງນະ. ທ່ານພະຍາຍາມເດີ ແຕ່ລະອົງເນາະ ແຕ່ລະອົງພັນສານີ້ ພະຍາຍາມເລົ່າ. ຂ້ານ້ອຍຍັງໃຊ້ເວລາຕອນບິນທະບາດເທົ່ານັ້ນ. ເວລາບິນທະບາດຂ້ານ້ອຍກໍເອົາປຶ້ມນີ້ຊີ້ລະ ເລົ່າ. ເຈົ້າໜ້າຈະບໍ່ຄຸຍ ໄປບິນທະບາດກ່ອນໝູ່ ບໍ່ຊັ້ນກໍໄປຫຼັງໝູ່ເນາະ. ຍ່າງເລົ່າໄປຮອດບ້ານແລ້ວກໍຖ້າໝູ່ ບໍ່ຊັ້ນກໍເວລາກັບກໍໃຫ້ເພິ່ນກັບກ່ອນ ເຮົາກໍຢູ່ທ້າຍກໍເລົ່າມາ ເລົ່າມາ ມາຮອດບ້ານແລ້ວກໍເຊົາ. ເລົ່າແບບນີ້ຊຸມື້ ຊຸມື້. ຍາມແລງກໍທົບທວນເລັກນ້ອຍກໍນອນ ເພາະເຮັດວຽກຕະຫຼອດ. ໃຊ້ເວລາພຽງ 3 ເດືອນກໍຈົບເນາະ ຈົບແລ້ວກໍເລົ່າກໍຮ້ອງທົບທວນ ແລ້ວກໍສູດ. ຕັ້ງແຕ່ນັ້ນມາກໍສູດມາ. ອັນນີ້ກໍມີຄວາມພຽນໃນການເລົ່າໜັງສືກໍໄດ້. ສະນັ້ນກໍເບິ່ງຕົວຢ່າງເນາະ ຄົນທີ່ເພິ່ນເຮັດໄດ້ ເພິ່ນເຮັດຈັ່ງໃດ ຕ້ອງໄປຮຽນ ໄປສອບ ໄປຖາມ. ຂະໜາດຄູບາແມ່ມນີ້ຍັງເລົ່າໄດ້ນີ້ ຂະໜາດວ່າອົງອື່ນກໍໜ້າຈະໄດ້ນະ ແມ່ນບໍ່ລະ? ຄູບາແມ່ມໃຊ້ເວລາຈັກປີຂະໜາດ? ພັນສາແລກເລີ່ມຈາກເລີ່ມມັກເລີ່ມເຂົ້າ ແຕ່ວ່າຍັງເປັນປົກກະຕິ ກໍມາທ່ອງຈິງຈັງນີ້ ມາທ່ອງ 3 ເດືອນ. ໂອ້ ຖືວ່າ 3 ເດືອນກໍແລ້ວກັນເນາະ. ອັນທີ່ບໍ່ປົກກະຕິບໍ່ເອົາເນາະ ຖືວ່າ 3 ເດືອນນະ. ຄູບາແມ່ມນີ້ເອົາຈິງຈັງແມ່ນບໍ່ນີ້? ເນຍ ໂອ້ ໜ້າອະນຸໂມທະນານະ. ພະຍາຍາມເດີ ອົງອື່ນນະ ຄູບາເລຮອດໃສແລ້ວກໍນະ ປາຈິດຕີ ນິສກິຍະປາຈິດຕີ ໂອ້ ເກືອບເຄິ່ງແລ້ວຕົວນີ້ເນາະ ໂອ້ ໃກ້ແລ້ວຊັ້ນນະ ຈົບນິສກີກໍຖືວ່າເຄິ່ງແລ້ວ ເຄິ່ງລະ ອົງອື່ນມີຜູ້ທ່ອງບໍ່ຄະນະ? ເອົາ ເລີ່ມເນາະ ເອົາ ນິມົນເດີ ນິມົນທຸກອົງເດີ ວັດເຮົາໃຫ້ໄດ້ໝົດທຸກອົງແລ້ວເນາະ ດີ ຂ້ານ້ອຍໄປຢູ່ວັດເຂົາສະໜາມໄຊ ໄປໃໝ່ໆ ບໍ່ມີຜູ້ໃດຈັກໄດ້ຈັກອົງ ເຂົາໄດ້ເລີຍສູດ ສູດຢູ່ຜູ້ດຽວ 4 ປີຢູ່ຫັ້ນ ຂ້ານ້ອຍກໍເລີຍປຸກລະດົມ ເອະ ເປັນຫຍັງຄືເຈົ້າຄືບໍ່ໄດ້ຫວາ ລອງໄປສອບຖາມແຕ່ລະອົງ ເອົ້າ ບໍ່ທ່ອງນີ້ຫວາ ບໍ່ເລົ່າມັນກໍບໍ່ໄດ້ແລ້ວແນວນີ້ນະ ກໍເລີຍອອກອຸບາຍເນາະ ອອກອຸບາຍ ທັງເວົ້າ ທັງຊົມ ທັງຕິຫັ້ນແຫຼະ ພວກທ່ານເປັນຜູ້ທີ່ຊົງວິໄນ ມັກວິໄນ ພວກທ່ານວ່າຊັ້ນແມ່ນບໍ່ນີ້ ສຳນັກນີ້ແມ່ນບໍ່ນີ້ ແມ່ນ ແຕ່ວ່າໃນສາຍຕາຂ້ານ້ອຍນີ້ບໍ່ມັກ ຂ້ານ້ອຍວ່າຈັ່ງຊີ້ເລີຍເດ້ ພວກທ່ານເປັນຄົນກຽດວິໄນ ບໍ່ມັກວິໄນ ອາຈານມາເວົ້າຈັ່ງຊີ້ໄດ້ຈັ່ງໃດ ຂອງຂຶ້ນຂະໜາດ ຂອງຂຶ້ນເລີຍ ອາຈານມາເວົ້າຈັ່ງຊີ້ບໍ່ໄດ້ເດ້ ພວກຂ້ານ້ອຍເສຍຫາຍ ມັນເສຍຫາຍມາດົນແລ້ວ ພວກທ່ານນີ້ນະ ໃນສາຍຕາຂ້ານ້ອຍນີ້ເສຍຫາຍມາດົນແລ້ວ ບໍ່ໄດ້ຢູ່ໃນສາຍຕາຂ້ານ້ອຍເລີຍ ພະພວກນີ້ນະ ອາຈານຄືເປັນຈັ່ງຊັ້ນ ພວກທ່ານບໍ່ໄດ້ປະຕິໂມກແມ້ແຕ່ອົງດຽວ ເນຍ ຊົງວິໄນບ້າບໍຄໍແຕກອີ່ຫຍັງຊັ້ນນີ້ ໄປອ່ານແຕ່ຕົວໄທອະ ຕ້ອງຊົງບາລີພີ້ ຂອງແທ້ນະ ຕ້ອງສູດປະຕິໂມກໄດ້ພີ້ ເອົາ ພວກທ່ານໄດ້ບໍ່? ພຸດທະເຈົ້າອະນຸຍາດໃຫ້ສູດພາສາໄທໄດ້ບໍ່? ຂໍສົງຈົ່ງຟັງຂ້າພະເຈົ້າ ມື້ນີ້ມື້ວັນ 15 ຄ່ຳ ເປັນວັນອຸໂບສົດ ວ່າຊີ້ໄດ້ບໍ່ລະ? ບໍ່ໄດ້ເດ້ນະ ພຸດທະເຈົ້າບໍ່ໄດ້ອະນຸຍາດເດ້ນະ. ເອົາ ລາວສວດກຳເປັນພາສາໄທດູ ເອົາ ສວດເບິ່ງດູ ເອົາ ໄດ້ບໍ່ນີ້ນະ? ບາດນີ້ເລີ່ມຕິດແລ້ວເດ້ບາດນີ້ເນາະ ເລີ່ມຕິດຂັດແລ້ວເດ້ບາດນີ້. ອ້າວ ນີ້ພວກທ່ານບໍ່ໄດ້ມັກວິໄນເລີຍ ຖ້າມັກວິໄນຕ້ອງຊົງປະຕິໂມກໄດ້ ອັນນີ້ພັນສາບັກຫຼາຍໆ ບາງອົງ 8 ພັນສາ 10 ພັນສາ 10 ກວ່າພັນສາ ບໍ່ໄດ້ຈັກອົງເລີຍ. ໂອ້ໂຫ ຂ້ານ້ອຍໄດ້ພັນສາດຽວ ຂ້ານ້ອຍເລົ່າໄດ້ແລ້ວ ສູດແລ້ວ. ພວກທ່ານຍັງງົງໆແງງໆຢູ່ ໂອ້ຍ ໃສ່ບໍ່ໄດ້ ເຊົາໆໆ ຊັ້ນນະ. ຢ່າໄປເວົ້າຕົວເອງວ່າເປັນຜູ້ຊົງວິໄນ ເປັນຜູ້ມັກວິໄນ ເຊົາເລີຍ ອາຍຟ້າອາຍດິນຊັ້ນນະ ອາຍພະພຸດທະເຈົ້າ ອາຍເບິດ ອາຍຄູບາອາຈານ ອາຍຮອດຂ້ານ້ອຍພີ້ນະຊັ້ນດອກ. ຂ້ານ້ອຍຍັງອາຍແທນໝູ່ທ່ານເລີຍ. ເນຍ ຊີ້ໄປຫາຜູ້ໃດບໍ່ໄດ້ຈັກຄົນ. ຕັ້ງແຕ່ນີ້ເປັນຕົ້ນໄປ ຖ້າເປັນຈັ່ງຊີ້ນີ້ ບໍ່ໄດ້ເດ້ຊັ້ນດອກ ຕ້ອງປະຕິຮູບຕົວເອງໃໝ່. ໃຫ້ລາວເອົາປະຕິໂມກມາໃຫ້ລາວບາດນີ້. ຖ້າຂ້ານ້ອຍຊິເວົ້າບໍ່ເລີກເດ້ນີ້ ເຖິງພວກທ່ານເປັນຄົນບໍ່ມັກວິໄນ ເປັນຄົນກຽດວິໄນ ຊິເວົ້າຈັ່ງຊີ້. ບາດນີ້ກໍເລີ່ມເລົ່າເນາະ ອົງນັ້ນກໍ ໂອ້ ບໍ່ໄດ້ແລ້ວບາດນີ້ ຊຸບຊິບ ຊຸບຊິບກັນແລ້ວ. ອາຈານກໍຕິດຕິສິນນິນທາຢ່າງຮ້າຍແຮງວ່າຊັ້ນ. ເລົ່າ ອົງນັ້ນກໍເລົ່າ ອົງນັ້ນກໍຈີ້ວ່າ ອົງນັ້ນໄດ້ເທົ່າໃດ ອົງນີ້ໄດ້ເທົ່າໃດ ມາເລົ່າມາຊົງ ເອົາໄປເອົາມາໄດ້ເບິດຂະໜາດ ເກືອບທັງວັດເລີຍ ເທົ່າຊຸມື້ນີ້ຂະໜາດ. ເປັນປະເພນີມາແຕ່ພຸ້ນ. ບັດນີ້ເວົ້າຫຍັງບໍ່ເປັນບາດນີ້ນະ ເທດບໍ່ເປັນ ຄົນນັ້ນກໍເວົ້າໃຫ້ອີກ. ໂອ້ຍ ພະຫຍັງມາເປັນຈັ່ງຊີ້ ບວດມາກິນໆນອນໆ ບໍ່ໄດ້ເລື່ອງເລີຍ ພະພວກນີ້ນະ. ໂອ້ຍ ຕາຍ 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 ອາຍ ຕາຍ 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 ກັນເນາະ. ຊື່ທົ່ວຊ້າງຫາງທົ່ວແມວ ຄົນນັ້ນກໍເວົ້ານະ ຫົວຊ້າງຫາງໜູພຸ້ນນີ້ ອາຍຸບວດໄປ ບໍ່ມີຄວາມສາມາດອີ່ຫຍັງເລີຍ. ປຸກລະດົມພຸ້ນນະ ພາເຮັດບາດນີ້ນະ ພາອ່ານພະໄຕປິດົກ ພາເວົ້າ ພາຝຶກ ເອົາອ່ານປຶ້ມກ່ອນ ເອົາໃນທີ່ສຸດກໍຄືເວົ້າກັບປາກ ເອົາໄປເອົາມາ ດຽວນີ້ກາຍເປັນນັກເທດຂະໜາດ. ວັດເຂົາສະໜາມໄຊນີ້ເປັນວິທະຍາກອນເລີຍ ເຫັນບໍ່? ນະ ເປັນພະວິທະຍາກອນນັ້ນ ສຳມະນາວິໄນ ເຂົາບໍ່ເຊື່ອ. ໂອ້ຍ ນີ້ ເຂົາເຈົ້າກໍບອກວ່າ ເອີ ແປກເວີຍ ວັດເຂົາສະໜາມໄຊນີ້ແປກຫຼາຍ. ເປັນຈັ່ງຊີ້ ຢູ່ນຳການກະທຳເນາະ ຢູ່ນຳການຝຶກການຝົນ. ຖ້າເຮົາບໍ່ເຮັດມັນບໍ່ເປັນບໍ່ໄດ້ເນາະ. ຢູ່ໆໃຫ້ມັນເຂົ້າໄຫຼເຂົ້າສະໝອງ ມັນກໍບໍ່ແມ່ນນະຂະໜາດ ກໍເປັນຄົນຜິດປົກກະຕິຫຼາຍເດ້ນະ. ສະນັ້ນຕ້ອງໃຊ້ຄວາມພຽນ ມັນຈັ່ງພູມໃຈ ຈັ່ງພາກພູມໃຈຂະໜາດ. ແລ້ວກໍຝຶກອີກອັນໜຶ່ງກໍຄື ທີ່ໜ້າຝຶກກໍຄືຝຶກສູດກຳຂະໜາດ ສູດສັງຄະກຳເນາະ. ຕອນນີ້ມີກັບຄົນນ້ອຍກັບຄູບາຈິດເທົ່ານັ້ນ. ຖ້າສອງອົງນີ້ຕາຍໄປນີ້ນະ ມໍລະນະພາບໄປນີ້ ພວກທ່ານນີ້ແຫວເລີຍຂະໜາດ. ອາບັດທີ່ຄ້າງຢູ່ນີ້ຈອດເນາະ. ໂອ້ຍ ໄປອາໄສຄູບາແຊມກັນ ຄູບາແຊມຕາຍອີກ. ເອົາ ເອົາ ລົງໄປອາໄສໃຜບາດນີ້? ນີ້ເດ້ຂະໜາດ ອັນນີ້ສິ່ງໃກ້ໂຕທີ່ສຸດເດ້. ເຮົານີ້ໄປສົນໃຈສິ່ງໃກ້ໂຕ ນີ້ໃກ້ໂຕທີ່ສຸດ. ຢູ່ນຳຄູບາອາຈານເພິ່ນເຮັດໄດ້ ເຮົາກໍຕ້ອງເຮັດໄດ້. ເຮົາຝຶກໃຫ້ມັນໄດ້ຊະ ບັດນີ້ເຮົາໄປຢູ່ທີ່ອື່ນກໍບໍ່ເປັນຫຍັງ. ອັນນີ້ນີ້ນະ ຈະກິນແໜງໃຈເດ້ຂະໜາດ ມັນຈະກິນແໜງໄປຢູ່ທີ່ອື່ນ. ໂອ້ຍ ຕາຍລະ ເ ເຮົາລະບໍ່ໄດ້ຝຶກໄດ້ຝົນກັບຄູບາອາຈານ. ເຮົາໄດ້ສູດບໍ່ເປັນຊ້ຳ ເຮົາສູດເອງມັນຊິຖືກບໍ່ລະບາດນີ້? ເພິ່ນບໍ່ໄດ້ຮັບຮອງເຮົາບາດນີ້ ໄດ້ມາດຕະຖານບໍ່ລະບາດນີ້? ເປັນຈັ່ງຊີ້ເດ້. ເຮົາຕ້ອງຢູ່ໃນສຳນັກຄູບາອາຈານ ຕ້ອງເຮັດໃຫ້ໄດ້. ເພິ່ນ ໄດ້ລະ ໄດ້ລະ ສູດໂລດ. ຂ້ານ້ອຍສູດກຳພັນສາທີໜຶ່ງຄືກັນ ສູດປາຕິໂມກກັບພັນສາທີໜຶ່ງ ສູດກະຖິນ ສູດປະລິວາດ ສູດທຸກຢ່າງ ສູດສັງຄະ ສູດອີ່ຫຍັງທຸກຢ່າງເລີຍ ຂ້ານ້ອຍ ພັນສາໜຶ່ງ ຂ້ານ້ອຍສູດເບິດ ສູດເຮັດເບິດທຸກສິ່ງທຸກຢ່າງ. ຄູບາອາຈານເພິ່ນໃຊ້ ເພິ່ນຝຶກເຮົານະ. ພັນສາໜຶ່ງນີ້ເທດໄຫຼ ນ້ຳໄຫຼໄຟດັບແລ້ວ. ອັນນີ້ເຮົາຕ້ອງມີຄວາມສາມາດຢູ່ທຸກອົງ ແຕ່ວ່າເຮົາບໍ່ຝຶກຕົວເອງຊື່ໆ. ຖ້າຝຶກຕົວເອງນີ້ ໂອ້ ເກັ່ງເບິດທຸກອົງນະ ເກັ່ງເບິດທຸກອົງ. ຂ້ານ້ອຍກໍເບິ່ງແລ້ວ ແຕ່ລະອົງກໍມີສະຕິປັນຍາດີຢູ່ ຂ້ານ້ອຍບໍ່ແມ່ນຄົນໂງ່ຄົນຈ້າຫຍັງ ແຕ່ວ່າຂີ້ຄ້ານຊື່ໆ ຂ້ານ້ອຍເວົ້າຊື່ໆໃຫ້ຟັງ ໂດຍດຽວກັນ ຄ້ານຊື່ໆນະ. ຂ້ານ້ອຍບວດພັນສາທຳອິດນີ້ ພະໄຕປິດົກ ຂ້ານ້ອຍອ່ານຈົນມົນໝົດເລີຍ. ນອກຈາກຈະຮຽນອະພິທຳ ຮຽນນັກທຳແລ້ວ ຍັງອ່ານພະໄຕປິດົກ ຍັງອ່ານອັນອື່ນອີກມາກມາຍມະຫາສານເນາະ. ຢູ່ໃນ ຂ້ານ້ອຍໄປນອນຢູ່ຫ້ອງສະໝຸດນະ ຫ້ອງສະໝຸດຢູ່ວັດຂ້ານ້ອຍນະ ຂ້ານ້ອຍອ່ານກ້ຽງ ບໍ່ມີຫຍັງເຫຼືອເລີຍເດ້ ປານນັ້ນພຸ້ນເດ້. ສະນັ້ນ ເຮົາຢູ່ກິນໆ ຫຼິ້ນໆ ຫົວໆ ເຮຮາ ມັນກໍບໍ່ໄດ້ຫຍັງ. ມັນຈະໄດ້ຄວາມຮູ້ກໍຊ່ວງອາຍຸພັນສາ 1 ຮອດພັນສາ 4 ພັນສາ 5 ນີ້ລະ. ເລີຍປານນັ້ນ ສັກຂີ້ຄ້ານແລ້ວເດ້ບັດນີ້ ທຳຕົນເປັນຄູບາອາຈານແລ້ວເດ້ບັດນີ້. ພັນສາຫຼາຍຂຶ້ນ ໂອ້ ເປັນອາຈານ ວາງມ່ານວາງຫຍັງໄປແລ້ວເດ້ບັດນີ້. ບັດນີ້ໃຫ້ເທດກໍເທດຍາກ ເພາະຕົວເປັນອາຈານແລ້ວເດ້. ເທດພໍປານໃດປານໜຶ່ງ ເຂົາກໍຊິວ່າ ໂອ້ຍ ເທດໄດ້ສ່ຳນີ້ບໍ? ບາງອົງຮອດ ປທ 9 ເນາະ ຈົບ ປທ 9 ໄປວັດຂ້ານ້ອຍ ບັດນີ້ເຂົາເຈົ້າໃຫ້ເທດ ເທດບໍ່ໄດ້ ຂ້ານ້ອຍ ປທ 9 ເທດບໍ່ໄດ້ ເທດກຶກໆ ກັກໆ ໄປນັ້ນ ເຂົາກໍເລີຍມົນຂ້ານ້ອຍຂຶ້ນ ບໍ່ໄດ້ຫຍັງ ບໍ່ໄດ້ຈັກ ປທ ແລ້ວອັນນີ້ນະ. ຂຶ້ນໄປນຳເປັນຊົ່ວໂມງ ອັນນັ້ນໄຫຼເຕັດເລີຍເນາະ. ເຂົາເຈົ້າວ່ານີ້ ຫຼວງພໍ່ໃຫຍ່ກໍເລີຍບອກວ່າ ປທ 9 ຮຽນຄວາມຮູ້ຫຼາຍກໍຈິງ ແຕ່ວ່າບໍ່ໄດ້ເອົາມາໃຊ້ ບໍ່ໄດ້ເອົາມາຝຶກ ບໍ່ໄດ້ເອົາມາຝົນ ມັນບໍ່ໄດ້ ເພິ່ນວ່າບໍ່ໄດ້. ບາງອົງຈົບອະພິທຳບັນດິດ ຂ້ານ້ອຍເວົ້າເທດບໍ່ໄດ້ກໍມີ. ມີຄວາມຮູ້ ແຕ່ວ່າບໍ່ໄດ້ເອົາມາໃຊ້ ກໍບໍ່ແມ່ນວ່າເພິ່ນບໍ່ມີປັນຍາດອກ ເພິ່ນບໍ່ໄດ້ຝຶກຫັ້ນນະ ເພິ່ນບໍ່ໄດ້ຝຶກໃຊ້ ມັນກໍເລີຍໃຊ້ບໍ່ໄດ້. ມັນເໝືອນວ່າມີຄວາມຮູ້ ມີອັນຊັບທີ່ບໍ່ຢູ່ໃນຕົວເອງນະ ມີຄວາມຮູ້ຢູ່ໃນຕຳລາ ມີເມຍຢູ່ໄກບ້ານ ມັນໃຊ້ປະໂຫຍດອີ່ຫຍັງບໍ່ໄດ້ ມີຊັບກໍໃຫ້ເຂົາຢືມໄປຈັ່ງຊີ້ ມັນໃຊ້ຫຍັງບໍ່ໄດ້. ສະນັ້ນຕ້ອງພະຍາຍາມເນາະ ພະຍາຍາມຂົນຂວາຍ. ຊ່ວງເຂົ້າພັນສານີ້ຈະ ຈິດເຮົາບໍ່ໄດ້ໄປທາງໃດ ມັນຈະນິ່ງດີ. ອອກພັນສາແລ້ວຈິດໃຈມັນຈະວ້າວຸ້ນວຸ່ນວາຍ ອາດຈະຢາກໄປຫັ້ນໄປນີ້. ແຕ່ວ່າກາງພັນສານີ້ຈະໄດ້ໜັງສືຫຼາຍ ຖ້າຂົນຂວາຍນະ. ກໍຂໍນະ ຂໍຮຽກຮ້ອງໃຫ້ທຸກອົງ ມັນເປັນເລື່ອງສ່ວນໂຕນະ ເລື່ອງສ່ວນໂຕຂອງແຕ່ລະອົງ ເລື່ອງພະວິໄນ ເລື່ອງພະປາຕິໂມກ ເລື່ອງສູດກຳ ເລື່ອງການບັນຍາຍ. ເຮົາໄປໃສມັນກໍໄປບໍ່ລອດກັນ ເຂົາກໍໃຫ້ເທດຢູ່ຄືເກົ່າ ໄປໃສເຂົາກໍໃຫ້ສູດຢູ່ຄືເກົ່າ. ແນງສູວ່າຝຶກຊະ ຝຶກໃຫ້ມັນໄດ້ ໃຫ້ມັນເປັນຊະ ໄປໃສມັນກໍສະບາຍ. ບໍ່ຊັ້ນກໍ ໂອ້ຍ ເປັນພະເຖລະ ເຂົາຍື່ນໄມມາໃຫ້ເວົ້າບໍ່ໄດ້ກໍ ເວົ້າບໍ່ໄດ້ກໍຢາກອາຍເຂົາເຈົ້າເດ້ ແມ່ນບໍ່ລະ? ຕ້ອງຕຽມຕົວຢູ່ສະເໝີນະ ເປັນພະເຖລະ ໄປໃສເຂົາກໍນິມົນໃຫ້ເທດເລີຍເດ້ ນິມົນໃຫ້ເທດເລີຍ ບໍ່ມີການໃຫ້ຕຽມຕົວວ່າຊັ້ນໄປ ແລ້ວກໍບອກເລື່ອງໃຫ້ເທດພ້ອມ. ຄິດເບິ່ງເທົ່ານັ້ນລະໄປ ນິມົນເທດເລື່ອງນັ້ນເລື່ອງນີ້ໂລດຊີ້ນະ. ໂອ້ ຖ້າເຮົາບໍ່ພ້ອມໄວ້ ມັນກໍຊິຈັ່ງໃດ ຕາຍຢ່າງດຽວ. ເຂົານິມົນເທດເລື່ອງນັ້ນເລື່ອງນີ້ ເລື່ອງສິນ ເລື່ອງຫຍັງ ເຂົານິມົນ ໂອ້ ອັນນີ້ຕາຍແທ້. ສະນັ້ນກໍຂໍອະນຸໂມທະນາສາທຸເນາະ ອົງທີ່ໄດ້ແລ້ວກໍດີ ອົງທີ່ກຳລັງທ່ອງກໍດີ ອົງທີ່ຄິດວ່າຊິທ່ອງກໍດີເນາະ ຄິດຊິທ່ອງກໍດີ ທ່ອງໄປເລື້ອຍໆ ຢ່າທໍ້ຢ່າຖອຍ ແລ້ວທ່ອງໃຫ້ມັນຄ່ອງ. ຖ້າທ່ອງບໍ່ຄ່ອງນີ້ ມັນຈະຕິດຂັດ ແລ້ວກໍຈະມາແກ້ອີກ ແລ້ວກໍຈະມາທົບທວນອີກດົນນານ ເສຍເວລາ. ເຮົາເລົ່າໃຫ້ມັນລຽນ ເລົ່າມັນຖືກ ໃຫ້ເປັນໃຫ້ດີ ກໍຕ້ອງມາເລົ່າໃຫ້ຄູບາອາຈານຟັງ ຫຼື ອົງທີ່ເພິ່ນໄດ້. ຂ້ານ້ອຍຂໍຊົງ ເລົ່າຊົງ ເພິ່ນອ່ານ ເພິ່ນເບິ່ງທວນໃຫ້ເບິ່ງ ບໍ່ຖືກເວີຍ ໂຕນີ້ແກ້ໂຕນີ້ເດີ ແກ້ຈັ່ງຊີ້ເດີ. ຖ້າເຮົາເລົ່າຈົບແລ້ວ ເຮົາຄ່ອງແລ້ວ ເຮົາມາແກ້ນີ້ ໂອ້ຍ ເປັນເລື່ອງທີ່ຍາກຂະໜາດ ເຫັນມາຫຼາຍອົງແລ້ວ ຍາກຂະໜາດ. ຍາກ ແກ້ຍາກ ມັນລຽນແລ້ວແກ້ຍາກ ມັນຈະຕົກຮ່ອງ ຂຶ້ນແຄນສຽງຕົກຮ່ອງ ສະດຸດ ສະດຸດ ສະດຸດຕະຫຼອດ. ຜູ້ໃດໄດ້ຊົງພະປາຕິໂມກໄວ້ແລ້ວ ກໍຈະເປັນຄົນມີສະຕິ ມີປັນຍາ ມີສະມາທິ ເປັນຄົນທີ່ມີ ຕໍ່ໄປກໍອາດຈະໄດ້ເອກະລະຄະດ້ານວິໄນກໍໄດ້ນະ ແລ້ວກໍເປັນຄົນທີ່ມີສຽງມ່ວນ ມີແຂ້ວງາມ ແລ້ວກໍມີກິ່ນປາກຫອມ ພໍໄດ້ສູດປາຕິໂມກນີ້ບໍ່ທຳມະດາເດ້. ກຸສົນສະວະນາເກີດນີ້ບໍ່ແມ່ນທຳມະດາ. ພະປາຕິໂມກນີ້ອອກປາກ ອອກຈາກພະສັມຍຸດຕະຍານພຸດທະເຈົ້າເດ້. ປາຕິໂມກແຕ່ລະຂໍ້ ລະຂໍ້ ລະຂໍ້ນີ້ບໍ່ແມ່ນທຳມະດາ. ພະສາວົກນີ້ບໍ່ມີສິດທີ່ຈະບັນຍັດ ບໍ່ມີສິດທີ່ບັນຍັດເລີຍເດ້. ແມ້ແຕ່ພະປັດເຈກພະເຈົ້າກໍບັນຍັດປາຕິໂມກບໍ່ໄດ້ ຍານບໍ່ເຖິງເນາະ ຕ້ອງພະສັມຍຸດຕະຍານເທົ່ານັ້ນ. ສະນັ້ນເຮົາເອົາພະສັມຍຸດຕະຍານພະເຈົ້າມາສູດສາທະຍາຍ ກຸສົນເກີດ ສະຕິ ສະມາທິ ປັນຍາເກີດ ບໍ່ແມ່ນທຳມະດາ. ສະນັ້ນກໍຂໍໃຫ້ທຸກທ່ານທຸກຄົນເນາະ ພະຍາຍາມເລົ່າໃຫ້ໄດ້ປາຕິໂມກນີ້ ເປັນເລື່ອງໃກ້ຕົວອີ່ຫຼີ ແລ້ວກໍສູດກຳເນາະ ສູດສັງຄະກຳ ແລ້ວກໍສູດມົນບ້ານ ສູດມົນໝູ່ນີ້ແຫຼະ ໃຫ້ເປັນໄວ້ ແລ້ວກໍບັນຍາຍທຳເທດໃຫ້ເປັນ. ອັນນີ້ເຮົາ ມັນຈຳເປັນຂະໜາດນີ້ ຈຳເປັນ ໄປໃສກໍແມ່ນໜີບໍ່ພົ້ນແຫຼະ ໃນຕົວນີ້ນະ ກໍເຮັດໃຫ້ມັນໄດ້ ໃນຂະນະທີ່ເຮົາຢູ່ນຳຄູບາອາຈານເນາະ. ແລ້ວປີນີ້ເນາະ ປີນີ້ ອີກບໍ່ດົນບໍ່ນານຈະເຂົ້າພັນສາ ຈະໄດ້ສູດພະໄຕປິດົກ ສູດພະໄຕປິດົກຈະໄດ້ຜັດປ່ຽນກັນເນາະ ຢູ່ນຳກັນຈັກອົງກໍຍັງບໍ່ຮູ້ເນາະ ປີນີ້ເນາະ ຢູ່ເທົ່າໃດກໍແມ່ນສູດກັນນະ ເພາະວ່າເປັນຄວາມຕັ້ງໃຈ ໄດ້ເທົ່າໃດກໍເອົາ ສູດໄປທຸກມື້ ທຸກມື້ ໄດ້ເທົ່າໃດກໍແມ່ນເອົາເທົ່ານັ້ນ ເປັນງານໃຫຍ່ວ່າຕໍ່ໄປ. ອັນນີ້ກໍອົງໃດຢູ່ກໍຈະໄດ້ຈະເລີນບຸນກຸສົນຕົວນີ້ ໄດ້ສ້າງປັນຍາບາລະມີເນາະ ໄດ້ສູດພະໄຕປິດົກນີ້ບໍ່ແມ່ນທຳມະດາເດ້ ຖືວ່າເປັນບຸນໜັກສັກໃຫຍ່ອີ່ຫຼີ ຕ້ອງຕຽມຕົວຕຽມໃຈໃຫ້ພ້ອມໄວ້ເນາະ. ພັນສານີ້ເຮົາເອົາແນ່ນອນ ສູດແນ່ນອນ. ແລ້ວກໍຂໍອະນຸໂມທະນາສາທຸນຳຄູບາອາຈານທຸກອົງ ທີ່ໄດ້ສູດປາຕິໂມກກໍດີ ທີ່ໄດ້ຟັງກໍດີ ຂໍໃຫ້ຈະເລີນງອກງາມໃນພະທຳວິໄນຂອງພະສຳມາສຳພຸດທະເຈົ້າ ແລ້ວເກີດໃນພົບໃດຊາດໃດກໍຕາມ ໃຫ້ເປັນຄົນມີສະຕິ ມີປັນຍາ ມີສະມາທິດີ ມີປັນຍາດີ ສະຫຼຽວສະຫຼາດປາດເປື່ອງ ແລ້ວກໍໄດ້ເກີດໃນຕະກູນສຳມາທິດຖິ ໄດ້ພົບພໍ້ພະພຸດທະເຈົ້າ ໄດ້ບວດໃນສຳນັກຂອງພະພຸດທະເຈົ້າ ກໍໄດ້ປະພຶດປະຕິບັດທຳ ແລ້ວກໍຂໍໃຫ້ໄດ້ບັນລຸທຳຕໍ່ພະພັກຂອງພະສຳມາສຳພຸດທະເຈົ້າ ທຸກທ່ານທຸກອົງດ້ວຍເທີ້ນ. ຂໍໂອກາດພະອາຈານໜ້ອຍໜຶ່ງກ່ອນ ກໍເນື່ອງຈາກວ່າມີຄູບາອາຈານຢາກຈະຂໍນິດໄສນະ ແລ້ວກໍບໍ່ທັນໄດ້ຖືນິດໄສ ກໍຈະໄດ້ນຳພາຂໍນິດໄສເນາະ ແລ້ວກໍຄູບາອາຈານທີ່ຂໍໄປແລ້ວກໍຂໍອີກໜ້ອຍເທື່ອໜຶ່ງ ເພື່ອປ້ອງກັນອາບັດທຸກກົດແບບມາລາທອນ ບໍ່ຊັ້ນມັນຈະຕ້ອງອາບັດທຸກກົດຕະຫຼອດໄປ. ຕັ້ງນະໂມພ້ອມກັນເລີຍກໍໄດ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ສຳພຸດທັດສະ. ອາຈາລິໂຍ ເມ ພັນເຕ ໂຫຫິ ອາຍັດສະມະໂຕ ນິດສາຍະ ວັດຊາມະ. ອາຈາລິໂຍ ເມ ພັນເຕ ໂຫຫິ ອາຍັດສະມະໂຕ ນິດສາຍະ ວັດຊາມະ. ອາຈາລິໂຍ ເມ ພັນເຕ ໂຫຫິ ອາຍັດສະມະໂຕ ນິດສາຍະ ວັດຊາມິ. ຂ້າແຕ່ທ່ານຜູ້ຈະເລີນ ຂໍທ່ານພະອາຈານຈົ່ງເປັນອາຈານຂອງພວກຂ້ານ້ອຍ. ພວກຂ້ານ້ອຍທັງຫຼາຍ ຈະຍັງອາໄສທ່ານຢູ່ ແມ່ນເທື່ອທີສອງ. ຂ້າແຕ່ທ່ານຜູ້ຈະເລີນ ຂໍທ່ານຈົ່ງເປັນພະອາຈານຂອງພວກຂ້ານ້ອຍ. ພວກຂ້ານ້ອຍທັງຫຼາຍ ຈະຍັງອາໄສທ່ານຢູ່ ໃນສິກຂາບົດທັງຫຼາຍ ມີອະທິສີລະສິກຂາເປັນຕົ້ນ. ແມ່ນເທື່ອທີສາມ. ຂ້າແຕ່ທ່ານຜູ້ຈະເລີນ ຂໍທ່ານຈົ່ງເປັນອາຈານຂອງພວກຂ້ານ້ອຍ. ພວກຂ້ານ້ອຍທັງຫຼາຍ ຈະຍັງອາໄສທ່ານຢູ່ ໃນສິກຂາບົດທັງຫຼາຍ ມີອະທິສີລະສິກຂາເປັນຕົ້ນ. ສາທຸ. ພະສາທິເກນະ ສຳປາເທຖາ. ອາມະ ພັນເຕ ອາຈາລິຍັງ ນະມາມະ ພັນເຕ ອາຈາລິຍັງ ນະມາມະ ພັນເຕ ອາຈາລິຍັງ ນະມາມະ ພັນເຕ. ສາທຸ. ພະສາທິເກນະ ສຳປາເທຖາ. ຂໍທ່ານທັງຫຼາຍຈົ່ງຕັ້ງຈິດຕັ້ງໃຈປະພຶດປະຕິບັດຮັກສາວິໄນຂອງພະສຳມາສຳພຸດທະເຈົ້າ. ຂ້າພະເຈົ້າກໍ ພວກທ່ານກໍຂໍໃຫ້ຂ້າພະເຈົ້າເປັນຄູບາອາຈານ, ຂ້າພະເຈົ້າກໍຂໍທຳໜ້າທີ່ເປັນຄູບາອາຈານບອກສອນ. ຖ້າມີເລື່ອງໃດສົງໄສໄຕ່ຖາມ ກໍຖາມໄດ້, ຖ້າຕອບໄດ້ກໍຈະຕອບ, ຖ້າຕອບບໍ່ໄດ້ກໍຈະຕອບວ່າບໍ່ໄດ້ຄືກັນເນາະ. ຕົວນີ້ນະ.